ວັດສຸລິຍານພາໂວມັງຄາລາມ ສຳເລັດການຈັດງານພະເວດສັນດອນຊາດົກ ຕິດພັນກັບການຍົກຍອດຊໍ່ຟ້າ ແລະ ເຖລະພະເສກ. ພະອາຈານ ກຸດຕວນ ລຸນນະວົງສາ ເຈົ້າອະທິການວັດສຸລິຍານພາໂວມັງຄາລາມ ໄດ້ກ່າວວ່າ ການຈັດງານບຸນໃນຄັ້ງນີ້ ລວມມີສາມກິດຈະກຳບຸນໃຫຍ່ຄື ເມື່ອແຮມ 1 ຄ່ຳ ເດືອນ 5 ລາວ ກົງກັບວັນສຸກ ວັນທີ 3 ເດືອນເມສາ 2026 ເປັນມື້ຮັ່ງຮາກະກຽມສະຖານທີ່ຈັດງານ. ເມື່ອແຮມ 2 ຄ່ຳ ກົງກັບວັນເສົາ ເລີ່ມແຕ່ເວລາ 8 ໂມງ ເຕົ້າໂຮມເຖລະພິເສກໂພດຊົງ, ເວລາ 11 ໂມງ ມີການຖວາຍເພນ, ເວລາ 13 ໂມງ ກຽມເຕົ້າໂຮມແຫ່ພະເວດເຂົ້າເມືອງ, ເຊິ່ງເລີ່ມແຫ່ຈາກໂຮງຮຽນ ມສ ສາລະວັນ ໄປຫາວັດສຸລິຍານພາໂວມັງຄາລາມ. ເວລາ 15 ໂມງ ໄດ້ມີພິທີຍົກຍອດຊໍ່ຟ້າ ສາລາໂຮງທານ. ໃນຕອນແລງມີການຄົບງັນຕະຫຼອດແຈ້ງ. ເມື່ອແຮມ 3 ຄ່ຳ ກົງກັບວັນອາທິດ ເວລາ 5 ໂມງ ໄດ້ມີພິທີອ່ານສັງກັນຫຼວງ. ເວລາ 8 ໂມງກໍໄດ້ພ້ອມກັນຕັກບາດ ແລະ ຮັບຟັງເທດພະເວດຈົນສຳເລັດ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການສືບສານ ແລະ ອະນຸລັກປະເພນີອັນດີງາມຂອງຄົນລາວຊາວພຸດ ທີ່ເຄີຍປະຕິບັດກັນມາ, ສ້າງຄວາມສາມັກຄີລະຫວ່າງຊຸມຊົນກັບວັດໃຫ້ມີຄວາມໃກ້ຊິດຕິດແທດກັນຫຼາຍຂຶ້ນ, ເພື່ອເປັນການອຸທິດສ່ວນບຸນກຸສົນໃຫ້ແກ່ບັນພະບຸລຸດ, ຝຶກຝົນຈິດໃຈໃຫ້ມີຄວາມເສຍສະຫຼະ, ມີຄວາມເມດຕາ, ເປັນຕົ້ນແມ່ນການປູກຝັງຄຸນງາມຄວາມດີ ແລະ ການສົ່ງເສີມສັດທາໃນພຸດທະສາສະໜາ, ເປັນສິລິມົງຄົນໃຫ້ແກ່ວັດ ແລະ ສະຖານທີ່ສັກສິດ, ສະແດງເຖິງການສຳເລັດໃນການກໍ່ສ້າງ ຫຼື ບູລະນະປະຕິສັງຂອນສະຖານທີ່, ສືບສານພິທີກຳທາງສາສະໜາອັນດີງາມ, ເພີ່ມພູນສັດທາ ແລະ ຄວາມເຊື່ອໃນພຸດທະສາສະໜາຂອງພຸດທະສາສະນິກະຊົນ, ລວບລວມຊາວບ້ານ ເພື່ອໃຫ້ມີຄວາມສາມັກຄີໃນການທຳບຸນ, ເກີດມີຄວາມຮຸ່ງເຮືອງ, ຄວາມສະຫງົບ ແລະ ຄວາມເປັນມົງຄົນ, ຄວາມຈະເລີນຮຸ່ງເຮືອງຂອງວັດ ແລະ ຊຸມຊົນ. ຖືວ່າງານບຸນຂອງພວກເຮົາໃນຄັ້ງນີ້ເນາະ ກໍຄືມີສາມກິດຈະກຳບຸນ. ອັນທີໜຶ່ງແມ່ນບຸນພະເວດສັນດອນ ເປັນບຸນປະເພນີ. ກິດຈະກຳທີສອງຕິດພັນກັບເຖລາພິເສກໂພດຊົງ ຄູບາເປັນຍາສົມເດັດ ແລ້ວກະກິດຈະກຳທີສາມ ຕິດພັນກັບຍົກຍອດຊໍ່ຟ້າ ສາລາໂຮງສັນ ເຊິ່ງໃນການຍົກຍອດຊໍ່ຟ້າເຮົານີ້ ກ່ອນກໍ່ສ້າງສາລາໂຮງສັນເຮົານີ້ແມ່ນໃຊ້ເວລາ 3 ປີປາຍ ມາຮອດປັດຈຸບັນນີ້ກະໄດ້ກໍ່ສ້າງຍົກຍອດຊໍ່ຟ້າ. ຖືວ່າຈຸດປະສົງຂອງການຍົກຍອດຊໍ່ຟ້າຂອງເຮົາ ແລະ ການເຮັດບຸນຂອງເຮົານີ້ ກະເພື່ອສົມທົບທ້ອນໂຮມປັດຈຸປັດໄຈໃນການກໍ່ສ້າງ ເຊັ່ນຕົວຢ່າງອັນທີໜຶ່ງນີ້ແມ່ນຈະໄດ້ສືບຕໍ່ສ້າງທາງຄອນກຣີດ ແລະກະຈຸດປະສົງທີສອງນີ້ກະແມ່ນຈະໄດ້ສືບຕໍ່ຕີເພດານແລ່ນໄຟ ພ້ອມດ້ວຍສ້າງລາຍທາງດ້ານໜ້າ ແລະກະລາຍເສົາ ແລະກະພະຍານາກທາງດ້ານໜ້າເນາະ. ອັນນີ້ແມ່ນຈຸດປະສົງ. ພິທີແມ່ນໄດ້ຈັດຂຶ້ນທີ່ວັດສຸລິຍານພາໂວມັງຄາລາມ ບ້ານນາເລັກ ເມືອງສາລະວັນ, ເຊິ່ງນຳພາຈັດງານບຸນດັ່ງກ່າວຂອງພະອາຈານ ກຸດຕວນ ລຸນນະວົງສາ ເຈົ້າອະທິການວັດສຸລິຍານພາໂວມັງຄາລາມ ພ້ອມດ້ວຍອົງການຈັດຕັ້ງບ້ານນາເລັກ ແລະ ບ້ານນາກົກໂພ ພຸດທະສາສະນິກະຊົນເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ.